ມື້ນີ້ເນາະ ພໍ່ຄ້າເນາະ ຈະມາອັບເດດໃຫ້ລູກຄ້າເດີເນາະ ໂຊນທີ່ຍັງວ່າງເນາະ. ລູກຄ້າເນາະ ຂີ່ລົດເຂົ້າມາເນາະ ຈາກທາງປູຢາງ ເລກທີ 13 ໃຕ້ເດີລູກຄ້າເດີເນາະ. ພິເສດເນາະ ດິນຕອນນີ້ເນາະ ໃກ້ກັບທາງປູຢາງ ເຂົ້າມາຫາໂຄງການດິນແບ່ງຂາຍ ພຽງແຕ່ 50 ແມັດເດີລູກຄ້າເດີເນາະ. ລັອກທີ 2 ເນາະ ໜ້າທາງ 25 ແມັດເດີລູກຄ້າເດີເນາະ. ລວງເລິກແມ່ນ 20 ແມັດເນາະ ຫຼືວ່າ 21 ແມັດເນາະ. ຖ້າວ່າລູກຄ້າທ່ານໃດສົນໃຈເນາະ ພ້ອມແລ້ວ ຫຼືວ່າຢາກເຂົ້າມາເບິ່ງຕອນດິນ ໃຫ້ຮີບຮ້ອນເດີລູກຄ້າເດີເນາະ. ເພາະວ່າໂຊນທີ່ຕິດກັບທາງຫຼັກເນາະ 7 ຫາ 8 ແມັດເນາະ ວ່າໂຊນນີ້ເນາະ ຍັງວ່າງເດີລູກຄ້າເດີເນາະ. ຖ້າວ່າລູກຄ້າຄົນໃດເນາະ ເບິ່ງຄລິບນີ້ແລ້ວເນາະ ສົນໃຈເນາະ ມັກໂຄງການນີ້ ຢ່າລືມເນາະ ເຂົ້າມາເບິ່ງໂຄງການດິນແບ່ງຂາຍເດີລູກຄ້າເດີ. ນອກຈາກໃກ້ກັບທາງປູຢາງເນາະ ເລກທີ 13 ໃຕ້ແລ້ວເນາະ ພິເສດເນາະ ທາງໃນໂຄງການເນາະ ທາງບໍລິສັດເຮົາປູຫີນໃຫ້ກັບລູກຄ້າເດີເນາະ. ພິເສດເນາະ ນ້ຳປະປາເນາະ ຈະດຶງຜ່ານໜ້າດິນຂອງລູກຄ້າເນາະ ທຸກໂຊນດິນເດີລູກຄ້າເດີ. ໄຟຟ້າເນາະ ພໍ່ຄ້າບອກເລີຍວ່າເນາະ ລູກຄ້າມາຢູ່ແລ້ວເນາະ ສາມາດຊົມໃຊ້ໄດ້ເນາະ. ສຳລັບໂຄງການນີ້ເນາະ ຕອບໂຈດເນາະ ໃຫ້ກັບນັກທຸລະກິດ ຫຼືວ່າພໍ່ຄ້າຊາວຄ້າຂາຍ ທີ່ກຳລັງເນາະ ຊອກຫາດິນປຸກສ້າງ ຊອກຫາດິນບ້ານສວນເດີລູກຄ້າເດີເນາະ. ດິນເຮົາເນາະ ທຸກໂຊນດິນເນາະ ເປັນທາງບໍ່ຕັນເດີລູກຄ້າເດີເນາະ. ເຂົ້າທາງໜ້າເນາະ ສາມາດອອກທາງຫຼັງໄດ້ເດີລູກຄ້າເດີເນາະ. ຕາຂ່າຍ 22 ຜ່ານໜ້າດິນເລີຍເດີລູກຄ້າເດີເນາະ. ຖ້າວ່າລູກຄ້າຄົນໃດມັກແລ້ວເນາະ ສົນໃຈເນາະ ໃຫ້ຮີບຮ້ອນ ແລະ ຕັດສິນໃຈເນາະ ເຂົ້າມາເບິ່ງຕອນດິນເລີຍເດີ.